ເນາະ ຫຼັງຈາກທີ່ວ່າໄປມາຈາກຟາກເບື້ອງບູດຂອງເດວ ຕອນນີ້ເຮົາມາອີກທາງຟາກໜຶ່ງ ເຊິ່ງວ່າມີຮ້ານຄອມພິວເຕີເນາະ ຫຼາກຫຼາຍຮ້ານ ມື້ນີ້ເຂົ້າມາຮ່ວມງານ. ດຽວເລີ່ມຈາກຮ້ານທຳອິດກ່ອນ ຮ້ານອ້າຍເພິ່ນນັ່ງຢູ່ຄົນດຽວນີ້. ເຈົ້າ ສະບາຍດີ ມາຈາກລາຍການ E-Corner ເນາະ. ມື້ນີ້ມາຈາກຮ້ານຫຍັງນີ້? ຕາເວັນ IT Shop. ຮ້ານຕາເວັນ IT ເນາະ ເຊິ່ງວ່າເພິ່ນກໍມາ ມື້ນີ້ມານີ້ມີຄອມຫຍັງແດ່ມາວາງສະແດງ ມີອີ່ຫຍັງທີ່ໜ້າສົນໃຈໃຫ້ແນະນຳເນາະ? ໂຕນີ້ຂໍແນະນຳ ອັນນ່າ ໂນ້ດບຸກໂຕຊິບາ ແລ້ວກະໂນ້ດບຸກເດວເນາະ ໂຕນີ້ເນາະ ທີ່ໜ້າສົນໃຈ ລາຄາແບບເປັນກັນເອງເລີຍ ຫຼຸດກະໜ່ຳເລີຍ. ຫຼຸດກະໜ່ຳ. ເຈົ້າ. ແລ້ວປະເພດຄອມພິວເຕີຂອງຮ້ານນີ້ວາງສະແດງຢູ່ໃສເນາະ? ອໍ ຢູ່ດ້ານຫຼັງເນາະ ດຽວເຮົາມາເບິ່ງນຳກັນ. ດຽວເຮົາຈະມາເບິ່ງວ່າລຸ້ນໃດທີ່ໜ້າສົນໃຈຂອງທາງຮ້ານຕາເວັນຄອມພິວເຕີມື້ນີ້. ດຽວເຮົາຈະຖາມທາງເຊວເພິ່ນເນາະ ວ່າເພິ່ນຈະແນະນຳລຸ້ນໃດກັນ. ດຽວຂໍອະນຸຍາດເນາະ. ລຸ້ນນີ້ແມ່ນລຸ້ນຫຍັງເນາະ? ໂຕນີ້ເປັນຂອງໂຕຊິບາທີ່ເປັນບິສເນັສເນາະ ທີ່ວ່າສຳລັບນັກທຸລະກິດ ກໍຄືວ່າມັນຈະເປັນພວກໂປຣເທເຊລຸ້ນ 830. ເຈົ້າ. 830 ແລ້ວກະ CPU ມັນຈະເປັນ Core i5 ແລ້ວມັນຈະດີກໍຄືມັນຈະເປັນ Windows 7 ທີ່ເປັນໄລເຊັນຂອງແທ້ ແຕ່ວ່າເຮົາຈະມີສູນເຊີວິດຢູ່ນີ້ ຢູ່ລາວໂດຍຕົງເລີຍ. ມີບັນຫາຫຍັງສາມາດເຂົ້າມາຫາດາຕາຄອມໄດ້. ປະກັນໄດ້ຢູ່ນີ້ເລີຍ. ເຈົ້າ ເຈົ້າ ຂໍຂອບໃຈເນາະ. ກໍມີຫຼາກຫຼາຍລຸ້ນມາແນະນຳກັນ. ດຽວເຮົາມາຕໍ່ກັນຢູ່ທີ່ຮ້ານທີສອງເນາະ. ສຳລັບຮ້ານນີ້ຈະແມ່ນຮ້ານຫຍັງ ດຽວເຮົາມາເບິ່ງນຳກັນ. ເຈົ້າ ສະບາຍດີ. ມາຈາກລາຍການ E-Corner ເນາະ. ສະບາຍດີ ຊື່ຫຍັງ? ຊື່ມີ. ຊື່ມີ. ມື້ນີ້ມາຈາກຮ້ານໃດ? ມາຈາກບໍລິສັດ BP ຄອມພິວເຕີ. ຄອມພິວເຕີເນາະ. ມື້ນີ້ພວກເຮົາມີສິນຄ້າອີ່ຫຍັງແດ່ທີ່ວ່ານຳມາວາງສະແດງ ແລ້ວກະຢາກໃຫ້ທ່ານຜູ້ຊົມໄດ້ຮູ້ ແລ້ວກະໄດ້ເຫັນ? ເຈົ້າ, ຢູ່ຮ້ານເຮົາກໍມີຫຼາຍສິນຄ້າຫຼາຍປະເພດເນາະ, ຈະມີໂນ້ດບຸກ, ມີອຸປະກອນກ້ອງ ແລ້ວກະອຸປະກອນໄອທີທຸກຢ່າງ. ແຕ່ວ່າສະເໜີມື້ນີ້ແມ່ນ ໂຕນີ້ຈະເປັນໂນ້ດບຸກຂອງຍີ່ຫໍ້ໂຕຊິບາ. ລາຄາແມ່ນ ຈາກທີ່ເຫັນເນາະ ດຽວເອົາໃຫ້ເບິ່ງນຳກັນເນາະ. ໂຕນີ້ລາຄາ 3,599,000 ກີບ. ກໍຖືວ່າຖືກໆກັນໄປ ເໝາະສຳລັບທົ່ວໄປ. ມາຕໍ່ກັນຮ້ານທີສາມ ອີກຮ້ານໜຶ່ງບາດນີ້. ຮ້ານນີ້ເນາະ ສັງເກດເຫັນຈາກພາຍນອກນີ້ມີ ເຫັນເພິ່ນມີຂາຍຊອບແວພ້ອມເນາະ ບໍ່ແມ່ນວ່າຮາດແວຢ່າງດຽວ. ດຽວເຮົາມາສຳພາດພະນັກງານຢູ່ຮ້ານເພິ່ນກັນ. ສະບາຍດີ ມາຈາກລາຍການ E-Corner. ຊື່ຫຍັງເນາະ? ຊື່ສັນຕິ. ສັນຕິນີ້ມາຈາກຮ້ານໃດ? ຮ້ານໄມໂຄອິນໂຟ. ໄມໂຄອິນໂຟ. ມື້ນີ້ໄມໂຄອິນໂຟມີຫຍັງແດ່ມາວາງສະແດງ? ມີຫຼາຍອັນ ມີໂຕນີ້ ຈຸດເດັ່ນກໍເປັນໂຕນີ້ເນາະ. ໂຕນີ້ເປັນ L100 L200 ເປັນແທ່ງມາຈາກໂຮງງານເລີຍ ແອັບສັນ. ອໍ ໂຕນີ້ເປັນປຣິນເຕີແອັບສັນທີ່ມີແທ່ງມາຈາກໂຮງງານ. ໂຕນີ້ຈະເປັນ L100 ຈະປິ່ນຢ່າງດຽວ. ໂຕນີ້ຈະເປັນມັລຕິຟັງຊັນ ກັອບປີ້ ສະແກນ ປິ່ນ. ແລ້ວກໍມີໂຕນີ້ ແອນຕິໄວຣັສ ໂຕນີ້ເຮົາ ແອນຕິໄວຣັສຂອງມາສາຍເປັນລາຍເຊັນເນາະ. ຂໍຈັບຂຶ້ນມາເບິ່ງເນາະ. ອັນນີ້ເປັນແຄສເປີສະກາຍປີ 2011. ລາຄາໂຕນີ້ເທົ່າໃດຂອງແທ້? 160,000 ກີບອ້າຍ. 160,000 ກີບ ໄດ້ຈັກລາຍເຊັນ? ອໍ ໄດ້ລາຍເຊັນດຽວ. ອໍ 160,000 ກີບເນາະ ໄດ້ແອນຕິໄວຣັສຂອງແທ້ ທ່ານຜູ້ຊົມ ເອົາໄປລົງກັນໄດ້ເນາະ ບໍ່ຕ້ອງໄປໃຊ້ຂອງກັອບ. ກະຖືວ່ານັ້ນກໍຄືເປັນສອງສາມຮ້ານເນາະ ທີ່ວ່າພວກເຮົາພາໄປເບິ່ງກັນ. ບັດນີ້ກໍຍັງມີອີກຫຼາຍຮ້ານເນາະ ບໍ່ວ່າຈະເປັນຄືທາງດ້ານນັ້ນເນາະ VTC Computer ເນາະ ແລ້ວກະຍັງມີທາງຮ້ານທາງຟາກນີ້ອີກເນາະ. ດຽວພວກເຮົາຈະມາເບິ່ງນຳກັນ. ດຽວເຮົາຈະມາເບິ່ງຄອມເຫຼື້ອມໆເນາະ ມາຈາກບູດໃດ ດຽວເຮົາມາຖາມພະນັກງານຮ້ານຂອງເພິ່ນເນາະ. ສະບາຍດີ. ຊື່ຫຍັງເນາະ? ຊື່ລັກກີ້. ຊື່ລັກກີ້. ອັນນີ້ມາຈາກຮ້ານໃດ? ມາຈາກຮ້ານໄຊສິລິໄອທີເຈົ້າ. ໄຊສິລິໄອທີ. ມື້ນີ້ພວກເຮົາມີຫຍັງມາວາງສະແດງແດ່ ໃຫ້ທີ່ວ່າເດັ່ນໆຂອງຮ້ານ? ເຈົ້າ, ມື້ນີ້ເຮົາຈະມີທີ່ວ່າເດັ່ນໆ ເພື່ອຈະມາພຣີເຊັນໃຫ້ລູກຄ້າເບິ່ງເນາະ. ເຈົ້າ. ຄືຈະເປັນພວກເອັນຄອມພິວຕິງ ສຳລັບ ອັນນີ້ຈະໃຊ້ສຳລັບໂຮງຮຽນ ເປັນເທັກໂນໂລຢີໃໝ່ ພວກເຮົາຈະເປັນຕົວແທນຈຳໜ່າຍ. ເຈົ້າ. ກະໃຫ້ທ່ານຜູ້ຊົມເບິ່ງພາບເນາະ. ອັນນີ້ເປັນລະບົບເອັນຄອມພິວຕິງ ຈະເຫັນວ່າສະແດງຜົນອອກມາທີ່ສາມເຄື່ອງ ແຕ່ວ່າໃຊ້ຄອມພິວເຕີພຽງໜ່ວຍດຽວ. ດຽວລາຄາໂຕ 3G ເຣົາເຕີນີ້ເທົ່າໃດ? 640,000 ກີບເຈົ້າ. 600,000 ປາຍເນາະ ປະມານນັ້ນ. ກໍມີ 400,000 ພວກນີ້ກໍເປັນໂຕຮັບຄືກັນເນາະ. ພວກນີ້ເປັນ USB ເປັນໂຕຮັບ. ມັນຈະມີຫຼາຍແບບສຳລັບຫ້ອງການອອບຟິດ ໃຊ້ງ່າຍ ພວກນີ້ນະ. ເຈົ້າ. ອັນນີ້ກໍຖືວ່າເປັນທາງຮ້ານໄຊສິລິໄອທີເນາະ ກະຂອບໃຈຫຼາຍໆເນາະ ທີ່ວ່າແນະນຳກັນ. ດຽວເຮົາກໍຈະມາສຳພາດເນາະ ຕົວແທນຈາກບໍລິສັດດາຕາຄອມ ທີ່ວ່າເປັນຜູ້ຮ່ວມໃນການຈັດງານໃນຄັ້ງນີ້ເນາະ. ສະບາຍດີເນາະ. ໃຫ້ແນະນຳຕົວເອງຕໍ່ທ່ານຜູ້ຊົມກ່ອນ. ເຈົ້າ. ທະນົງສິນ ກັນລະຍາເນາະ ອັນນ່າ ຜູ້ອຳນວຍການເນາະ ບໍລິສັດດາຕາຄອມເນາະ. ເຈົ້າ. ແລະງານເທື່ອນີ້ນີ້ ຈັດຂຶ້ນມານີ້ ຈຸດປະສົງຫຼັກໆ ເພື່ອຈັດນີ້ເຮັດຫຍັງ? ອໍ ແຕ່ວ່າງານອັນນ່າຊຸດນີ້ເນາະ ມັນກະອີງອາໄສວ່າເປັນການຮ່ວມມືເນາະ ກັບອັນນ່າບັນດາພາດເນີ ຊຶ່ງເປັນຣີເຊລເລີເນາະ ເຈົ້າ ຂອງທີ່ຢູ່ວຽງນີ້ເນາະ. ຫຼາຍໆຮ້ານ ບໍ່ວ່າຈະເປັນທາງດ້ານຂອງໄມໂຄຣອິນໂຟບໍ ໄຊເສລີບໍ ແລະ ອື່ນໆ ເປັນຫຼາຍຮ້ານເຕີບທີ່ເຮົາເຫັນໃນງານນີ້ແຫຼະ ແລ້ວກໍແມ່ນເພື່ອ ແລ້ວກໍກົງກັບພໍດີຊ່ວງເຂົ້າໂຮງຮຽນໃໝ່ຂອງນັກຮຽນເຮົາເນາະ ສົກປີໃໝ່ເຮົານີ້ ແລະ ທັງພິເສດທາງດ້ານແດວ ແລ້ວກໍໂຕຊິບາ ເພິ່ນໄດ້ມີສະເໜີລາຄາພິເສດໃຫ້ກັບເຄື່ອງຂອງເພິ່ນຫັ້ນນະ ຊຶ່ງກໍເປັນໂອກາດດີໃຫ້ຜູ້ທີ່ສົນໃຈຢາກໄດ້ເຄື່ອງລຸ້ນໃໝ່ລາຄາດີໆເນາະ ມາເບິ່ງໄດ້ ແລ້ວກໍໂດຍທີ່ບັນດາຣີເຊລເລີເຮົານີ້ຈະເປັນຜູ້ຈຳໜ່າຍເນາະ ຊຶ່ງ ແລ້ວກໍນອກນັ້ນຍັງມີເຄື່ອງອາເຊັສຊໍຣີຕ່າງໆ ຄົບຖ້ວນຕ່າງໆນີ້ ເຕັມເລີຍ ແລະ ງານໃນມື້ນີ້ນີ້ ອັນນີ້ເປັນມື້ທຳອິດເນາະ ທີ່ວ່າພວກເຮົາມາ ກໍສັງເກດວ່າຄົນກໍຍັງບໍ່ທັນມາຫຼາຍເທື່ອ ແຕ່ວ່າຖ້າສົມມຸດວ່າຜູ້ທີ່ວ່າພາດໂອກາດ ເພາະວ່າຄືຫຼັງຈາກທີ່ສຳພາດແລ້ວນີ້ ລາຍການເຮົາຈະອອກຫຼັງຈາກງານເນາະ ພາດໂອກາດໃນຄັ້ງນີ້ ງານຕໍ່ໄປຍັງຊິມີບໍ່? ກໍຄິດວ່າກໍຄືຊິໄດ້ເຮັດເລື້ອຍໆເນາະ ເພາະວ່າອາດຈະເປັນ 3 ເດືອນເທື່ອໜຶ່ງລັກສະນະ ເພາະສະນັ້ນເຮົາຈຶ່ງໃສ່ຊື່ວ່າງານ Autumn Fair Autumn Fair ແມ່ນລະດູໃບໄມ້ຫຼົ່ນ ບ້ານເຮົາບໍ່ມີເນາະ ແຕ່ວ່າໃສ່ ຄວາມຮູ້ສຶກຈັ່ງໃດຫຼັງຈາກຈັດງານຄັ້ງນີ້ລະ ໃນຄັ້ງຕໍ່ໆໄປອາດຈະມີພິເສດກວ່ານີ້ອີກບໍ່ ໃຫຍ່ກວ່ານີ້ອີກບໍ່? ເຈົ້າ ຄິດວ່າກະງານນີ້ເຮົາກະທົດລອງເບິ່ງເນາະ ຮ່ວມມືກັບບັນດາພາດເນີຣີເຊລເລີເຮົາເນາະ ແລ້ວກະຄັນແມ່ນຊຸດໜ້າກະແນ່ນອນມັນຕ້ອງໃຫຍ່ກວ່າເດີມ ແລ້ວກະອາດຈະມີສິນຄ້າຫຼາກຫຼາຍກວ່າເດີມເນາະ ແລ້ວກະລາຄາກະແນ່ນອນມັນກະພິເສດຢູ່ແລ້ວເນາະ ລັກສະນະນີ້ ແລ້ວກະເພື່ອໃຫ້ເປັນການຮູ້ຈັກຊຶ່ງກັນແລະກັນວ່າບ້ານເຮົາກະມີໂປຣດັກອັນລ່າສຸດດີໆ ຈາກບັນດາຍີ່ຫໍ້ດັງໆເຫຼົ່ານີ້. ອັນນີ້ກໍຖືວ່າເປັນບົດສຳພາດເນາະ ຈາກທາງອຳນວຍການໃຫຍ່ທາງບໍລິສັດດາຕາຄອມ ແລ້ວກໍຖືວ່າຄັ້ງໜ້າເນາະ ຖ້າມີພວກເຮົາກໍແນ່ນອນຈະນຳມາລາຍງານກັນໃຫ້ກັນຊາບແນ່ນອນ. ເທົ່ານີ້ກໍຕ້ອງຂໍຂອບໃຈ. ກໍຕ້ອງຂໍຂອບໃຈກັບສຳລັບໜຸ່ມໝີເນາະ ທີ່ເພິ່ນພາເຮົາທົວກັນໃນມື້ນີ້ PC Lab Outdoor ກັນເລີຍ. ຖືວ່າເປັນການປ່ຽນບັນຍາກາດເນາະ. ເຈົ້າ. ເອົາລະ ທ້າຍລາຍການພວກເຮົາມີຄຳສັບປະຈຳອາທິດມາຝາກທ່ານຜູ້ຊົມກັນ. ຊຶ່ງອາທິດນີ້ມີຄຳສັບມີຫຍັງ? BIOS ເຄີຍບໍ່ ເວລາທີ່ເຮົາເປີດຄອມພິວເຕີ ເຮົາເປີດຂຶ້ນມາຈະມີສຽງດັງຕິດ? ບໍ່ເຄີຍເນາະ ຮູ້ແຕ່ວ່າລຳໂພງ ບໍ່ຮູ້ວ່າຄອມມັນເພຫຼືວ່າຈັ່ງໃດເນາະ. ສົງໄສໃກ້ຊິເພແລ້ວ. ມັນຕ້ອງດັງແມ່ນບໍ່? ແມ່ນແລ້ວ ປົກກະຕິຄອມປົກກະຕິມັນຈະມີສຽງດັງຕິດ. ໂອ້ ບໍ່ໄດ້ສັງເກດ ເພາະວ່າແຕ່ລະເທື່ອກໍບໍ່ຄ່ອຍໄດ້ສູບໄປຟັງ. ແມ່ນແລ້ວ. ອາດຈະເປັນເພາະມັນໄວຫຼາຍເນາະ ຟັງບໍ່ທັນ. ແຕ່ສັງເກດໄດ້ວ່າມັນຈະເປັນຈໍດຳໆ ແລ້ວກໍຈະມີຕົວໜັງສືຂາວໆແລ່ນອອກມາ. ໂອ້ ອັນນັ້ນເຫັນເນາະ ເປີດຄອມໄດ້ເທື່ອ. ນັ້ນເນາະ ທີ່ເຂົາເອີ້ນວ່າ BIOS. ແມ່ນລະ. ເຊິ່ງ BIOS ນັ້ນຫຍໍ້ມາຈາກຄຳວ່າ Basic Input Output System. ຊັ້ນ BIOS ມັນເຮັດອີ່ຫຍັງ? ໜ້າທີ່ຫຼັກໆຂອງ BIOS ກໍຄືເປັນການບໍລິຫານອຸປະກອນຮາດແວຕ່າງໆໃນຄອມພິວເຕີ. ເຈົ້າ. ມັນຈະເຊັກເບິ່ງວ່າຮາດແວນີ້ຄົບບໍ່ ທັງ input ແລ້ວກໍ output. ຖ້າບໍ່ຄົບ ມັນຈະມີສຽງດັງເຕືອນ ບໍ່ມີຕິດລະເນາະ ເປັນຕິດໆໆຫຼາຍໆເທື່ອ. ສະແດງວ່າ ມີຫຍັງຂາດຫາຍໄປ ຫຼືວ່າເພ. ແມ່ນແລ້ວ. ໂອ້ ນັ້ນກໍຄືຄຳວ່າ BIOS. ແມ່ນແລ້ວ ໃນເມື່ອມັນຂາດຫາຍໄປ ມັນກໍຈະບໍ່ບູດເຂົ້າ Windows. ເນາະ ຫາກໍຮູ້ໄດ້ດີ. ແມ່ນລະ ວ່າຢູ່ ເພາະວ່າບາງເທື່ອ ສົມມຸດວ່າຫຼົງຖອດຄີບອດຊີ້ ແລ້ວລືມສຽບຊິຄືນ ມັນກໍຈະແຈ້ງຂຶ້ນມາວ່າ ບໍ່ມີຄີບອດຢູ່ຊີ້. ແມ່ນແລ້ວ. ນັ້ນກໍຄືການເຮັດວຽກຂອງ BIOS ແລ້ວກໍ BIOS ມັນຫຍໍ້ມາຈາກຫຍັງເກາະ? Basic Input Output System ເນາະ. ແລະ BIOS ນີ້ເນາະ ມັນຈະຖືກຝັງຢູ່ໃນ ROM ຊຶ່ງເປັນ Read Only Memory ແຕ່ປັດຈຸບັນນີ້ BIOS ມັນສາມາດປ່ຽນໄດ້ ອັບເດດໄດ້. ໂອ້ ແຕ່ວ່ານັ້ນຄືລຸ້ນປັດຈຸບັນທີ່ເຮົາໃຊ້ກັນຢູ່ເລື້ອຍໆ ຍັງເປັນຕົວເກົ່າຢູ່ແມ່ນບໍ່? ແມ່ນ. ກໍຄືຖ້າມັນເປັນຕົວເກົ່າ ມັນບໍ່ຮອງຮັບ CPU ລຸ້ນໃໝ່ ເຈົ້າ ເຮົາສາມາດອັບເດດມັນຂຶ້ນມາ ແລ້ວເອົາ CPU ໃໝ່ມາໃສ່ໄດ້. ໂອ້. ຮູ້ສຶກວ່າດຽວນີ້ເພິ່ນຈະສ້າງມາໃຫ້ແບບ ເຮົາສາມາດເອົາຫຼາຍສິ່ງຫຼາຍຢ່າງມາອັບເດດມັນໄດ້ເນາະ. ແມ່ນແລ້ວ. ແຕ່ກ່ອນຈະບໍ່ມີຄວາມສາມາດຫຼາກຫຼາຍຂະໜາດນີ້. ແຕ່ກ່ອນ BIOS ຈະເປັນພຽງແຕ່ຕົວອ່ານນັ້ນລະ ບໍ່ສາມາດປ່ຽນໄດ້ ອັບເດດໄດ້. ເຈົ້າ ເນາະ ນັ້ນກໍຄືຄຳສັບປະຈຳອາທິດນີ້ກັບຄຳວ່າ BIOS ເນາະ. ຈື່ໄວ້ໃຫ້ດີເນາະ BIOS ເນາະ. ເຈົ້າ ກໍຢ່າລືມເນາະ ສຳລັບປຶ້ມ E-Corner ຂອງພວກເຮົາ ອອກກັນແລ້ວ. ສະບັບລ່າສຸດມີຫຍັງໜ້າສົນໃຈໄດ້ນີ້? ສະບັບລ່າສຸດເນາະ. ເຈົ້າ. ຫຼັກໆເລີຍກໍຄືກ່ຽວກັບ DSLR ກ້ອງ. ກ້ອງຖ່າຍຮູບເນາະ ຫຼືທີ່ເອີ້ນວ່າກ້ອງຖ່າຍຮູບແບບໂປຣ ຫຼືວ່າມືອາຊີບ. ແມ່ນແລ້ວ. ທີ່ເຂົາເຈົ້ານິຍົມໃຊ້ກັນວ່າມັນມີຄວາມແຕກຕ່າງກັນຈັ່ງໃດ ອະທິບາຍກັນຢ່າງລະອຽດໃນສະບັບນີ້ກັນເລີຍທີ່ທ່ານເຫັນໃນຕອນນີ້ເນາະ. ພ້ອມກັນນັ້ນຍັງມີບົດຄວາມຕ່າງໆທີ່ໜ້າສົນໃຈ ບໍ່ວ່າຈະເປັນວິທີເລືອກຊື້ໜ້າຈໍຄອມພິວເຕີ. ເຈົ້າ. ວິທີຂຽນ PHP ແບບງ່າຍໆ. ໂອ້. ເນາະ ກໍສາມາດຫາອ່ານກັນໄດ້ ພ້ອມທັງ DVD ແຖມຢູ່ໃນປຶ້ມກັນນຳເດີ້. ກໍຕ້ອງຂອບໃຈເນາະ ສຸດທ້າຍນີ້ກັບຜູ້ສະໜັບສະໜູນລາຍການພວກເຮົາ ບໍ່ວ່າຈະເປັນທາງບໍລິສັດລາວໄອທີພັດທະນາ ຜູ້ເປັນເຈົ້າຂອງວາລະສານ E-Corner. ເຈົ້າ. ແລະກໍເປັນເຈົ້າຂອງລາຍການ E-Corner ຂອງເຮົາເນາະ. ທ່ານໃດທີ່ສົນໃຈຢາກໄດ້ IT Support ຫຼືວ່າມີບັນຫາກ່ຽວກັບເລື່ອງຂອງ IT ກໍຢ່າລືມຕິດຕໍ່ກັບບໍລິສັດລາວໄອທີພັດທະນາ. ເຈົ້າ. ນອກຈາກນັ້ນກໍຍັງມີບໍລິສັດ UMC ເນາະ ທີ່ຮັບຖ່າຍທຳ ແລະກໍຕັດຕໍ່ລາຍການໃຫ້. ຢ່າລືມວ່າທ່ານຢາກໄດ້ມິວສິກວິດີໂອ ຫຼືວ່າຢາກໄດ້ພາບວິດີໂອງາມໆເນາະ ບໍ່ວ່າຈະເປັນພາບຖ່າຍກໍດີ ທ່ານຍັງສາມາດຕິດຕໍ່ກັບ UMC ກັນໄດ້ເດີ້. ແລ້ວກໍຂໍຂອບໃຈສະຖານີ Lao Star Channel ທີ່ເອື້ອອຳນວຍການອອກອາກາດ. ເຈົ້າ. ຖ້າ ຮ້ານ TL Shop ເນາະ ເຊິ່ງວ່າເສື້ອຜ້າພິທີກອນງາມໆ ແບບທີ່ພວກເຮົາໃສ່ຢູ່ນີ້ ກະແມ່ນເພິ່ນເປັນຜູ້ສະໜັບສະໜູນໃຫ້. ຖ້າທ່ານໃດສົນໃຈຢາກຈະໄປຊອກຊື້ເສື້ອຜ້າງາມໆແບບນີ້ ກະໄປແວ່ຮ້ານເພິ່ນເນາະ. ເພິ່ນມີຈຳໜ່າຍເສື້ອຜ້າຂອງຍີ່ຫໍ້ Beverly Hills, Polo Club ແລະກະ Dalmatiner ເນາະ. ເພິ່ນຈະຈຳໜ່າຍສະເພາະແຕ່ຂອງແທ້ເທົ່ານັ້ນເນາະ. ຂອງແທ້ເປັນສິນຄ້າລິຂະສິດ. ຢ່າລືມເນາະ ສີ່ແຍກໄຟແດງທ່າດຳ ຂີ່ໄກຂຶ້ນໄປຈະຢູ່ຂວາມື ໃກ້ໆກັບໂຮງແຮມ Asian Pavilion ກັນ. ເຈົ້າ. ແລະກໍຂອບໃຈຮ້ານ DDS Computer ເນາະ. ໃຜທີ່ຕ້ອງການເລືອກຊື້ອຸປະກອນຄອມ ຢ່າລືມໄປເບິ່ງ DDS Computer ຕັ້ງຢູ່ບ້ານທາດຫຼວງໃຕ້. ເຈົ້າເນາະ. ໃນມື້ນີ້ເນາະ ພວກເຮົາຈະມາລາກັນຍາວໜ້ອຍໜຶ່ງ. ເຊິ່ງເປັນມື້ພິເສດເນາະ. ເຈົ້າ. ສຳລັບຕີເລັກໂດຍສະເພາະ. ແມ່ນ ຕີເລັກຈະໄດ້ມອບຕັ່ງນ້ອຍນີ້ເນາະ ໃຫ້ແກ່ໝານ້ອຍເປັນຜູ້ຮັບທັນທີ. ເປັນນາງຢູ່ບ້ານເລີຍເນາະ. ເປັນກຽດຢ່າງຍິ່ງ ເນາະ. ກໍຝາກໝານ້ອຍຕັ້ງແຕ່ຕົ້ນລາຍການແລ້ວເນາະ. ວັນນີ້ຕີເລັກຊິໄດ້ອຳລາກັນກ່ອນແລ້ວລະ ເປັນຄົນທຳອິດເລີຍເນາະ. ອັນຕໍ່ໄປອາດຈະເປັນໜຸ່ມໂກ້ແມ່ນບໍ່ນີ້? ແມ່ນ. ໝົດອາຍຸວ່າຊັ້ນ. ສິ້ນນຳໄປແຕ່ຍັງບໍ່ໄວໆນີ້ເນາະ. ກໍຄືຕີເລັກນັ້ນຈະໄດ້ມີໂອກາດເດີນທາງໄປຮຽນຕໍ່ຢູ່ທີ່ສາທາລະນະລັດເກົາຫຼີ ຫຼືວ່າເກົາຫຼີໃຕ້ກັນ ເປັນເວລາປະມານເກືອບ 2 ປີນີ້ແຫຼະເນາະ. ແຕ່ວ່າກໍຈະບໍ່ໄດ້ປະລະລາຍການໄປໃສດອກ ຫາກວ່າກັບມາກໍຍັງຄົງທີ່ຈະຢາກທີ່ຈະມາດຳເນີນລາຍການໃຫ້ແກ່ມິດລາຍການທາງບ້ານໄດ້ຮັບຊົມກັນ. ເຈົ້າ. ເນາະ ແຟນໆຢ່າຟ້າວຕົກໃຈ ຍັງຊິກັບມາພົບກັນຢູ່ ອີກ 2 ປີເນາະ ປະມານ. ຄືຮອດແຮງເນາະ ນຳໄປໄດ້. ກໍຕ້ອງຂໍຂອບໃຈຫຼາຍໆກັບທາງແຟນລາຍການພວກເຮົາ ແລະກໍທ່ານຜູ້ຊົມຢູ່ທາງບ້ານທີ່ໃຫ້ກຽດຕິດຕາມລາຍການ E-Corner Weekly News ຂອງພວກເຮົາມາກັນຕະຫຼອດເນາະ ໂດຍສະເພາະແມ່ນການໃຫ້ຄຳແນະນຳ ຫຼືວ່າໃຫ້ຄຳຕິຊົມຕ່າງໆນີ້. ແມ່ນແລ້ວ. ທີເລັກກໍຕ້ອງຂໍຂອບໃຈຫຼາຍໆເລີຍ ໂດຍສ່ວນໂຕເນາະ ຫຼາຍໆຂໍ້ຄວາມທີ່ສົ່ງເຂົ້າມາເປັນກຳລັງໃຈໃຫ້ ຢາກບອກວ່າຂອບໃຈ ຂອບໃຈກັນເປັນຢ່າງຍິ່ງທີ່ຕິດຕາມຜົນງານຂອງຕີເລັກກັນເນາະ. ເຈົ້າ. ແລະວ່າຫວັງວ່າລາຍການພວກເຮົາຕໍ່ໆໄປເນາະ ກໍຕ້ອງຂໍຝາກລາຍການໄວ້ນຳ ໃຫ້ທ່ານຜູ້ຊົມນັ້ນໄດ້ຕິດຕາມກັນຕໍ່ໆໄປ ຍັງຈະມີອີກຫຼາຍໆສິ່ງຫຼາຍໆຢ່າງ. ແຕ່ສຳລັບຕີເລັກນັ້ນກໍຄົງຈະໄດ້ເຫັນເທບນີ້ເປັນເທບສຸດທ້າຍກັນກ່ອນ ກໍຍັງບໍ່ທັນທ້າຍສຸດກັນເທື່ອເນາະ. ແມ່ນແລ້ວ. ກໍຢ່າລືມກັນແລ້ວກັນ ທາງພິທີກອນພວກເຮົາກໍຈະມີຫຼາຍໆຄົນຜັດປ່ຽນໝູນວຽນກັນ ແມ່ນແລ້ວ ເປັນທັງໜ້າໃໝ່ກັນແດ່ເນາະ ໃຫ້ທ່ານຜູ້ຊົມນັ້ນໄດ້ຕື່ນເຕັ້ນກັນນຳ ເພື່ອຄວາມຫຼາກຫຼາຍເນາະ. ຈັ່ງໃດກໍຕາມ ເອົາເປັນວ່າຕີເລັກກໍຕ້ອງຂໍອວຍພອນໃຫ້ແກ່ບັນດາຜູ້ຊົມທຸກທ່ານເນາະ ຈົ່ງມີຄວາມສຸກກັນຫຼາຍໆ ກັບລາຍການ E-Corner Weekly News ຂອງພວກເຮົາກັນເນາະ ໃຫ້ມີຄວາມສຸກກັນຫຼາຍໆ. ສຳລັບຕີເລັກນັ້ນກໍຄົງຈະໄດ້ຈາກລາໄປກ່ອນ. ຂໍຂອບໃຈກັນຫຼາຍໆ ສຳລັບທຸກໆການຕິດຕາມທີ່ຜ່ານມາກັນແລ້ວກັນເນາະ. ເອົາເປັນວ່າພວກເຮົາທັງໝົດທັງສາມຄົນຈະໄດ້ຈາກລາມິດລາຍການໄປກ່ອນແລ້ວລະ. ສຳລັບມື້ນີ້ເນາະ ກໍຕ້ອງຂໍໃຫ້ນອນຫຼັບຝັນດີໝົດທຸກທ່ານເນາະ. ຫາກວ່າຕິດຕາມເບິ່ງ 8 ໂມງເຄິ່ງ 9 ໂມງ 25 ທຸກວັນອັງຄານກັນ. ແມ່ນແລ້ວ. ກໍຢ່າລືມ 8 ໂມງເຄິ່ງຂອງທຸກໆວັນອັງຄານເປັນຕົ້ນໄປ ແລະກໍຍັງຈະມີຣີຣັນກັນນຳເນາະ ກໍຕິດຕາມກັນໄດ້. ສຸດທ້າຍນີ້ພວກເຮົາທັງສາມຄົນກໍຂໍລາມິດລາຍການໄປກ່ອນ. ຂໍກ່າວຄຳວ່າ ສະບາຍດີ ແລ້ວພົບກັນໃໝ່ໃນລາຍການ E-Corner Weekly News.